າບທັກທາຍສະບາຍດີພໍ່ແມ່ພີ່ນ້ອງ ບໍ່ວ່າຢູ່ໃນ ແລະກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວອິນຕອງບ້ານນາ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມາເກັບພາບພີ່ນ້ອງ ວິວຂົວທະລັງ ນີ້ ຊິມາເກັບພາບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ນີ້ ມີບ່ອນແຫຼ່ງທ່ອງທ່ຽວພີ່ນ້ອງ ມີວິວເຮືອ ຊົມຂົວທະລັງພີ່ນ້ອງ ມີຮ້ານອາຫານ ມີຮ້ານບໍລິການ ມີບ້ານພັກພີ່ນ້ອງ ບ້ານພັກບ້ານທະລັງ. ແລ້ວກໍມີຮ້ານອາຫານ ນ້ຳຖ້ວມພີ່ນ້ອງເອີຍ ນ້ຳຖ້ວມເບິດ ເພາະວ່າມີເຮືອຊ່ວງອີກ. ໂອ້ ນ້ຳຂຶ້ນຫຼາຍພີ່ນ້ອງ. ໂອ້ ມາເບິ່ງວິວ ອັນນີ້ບ່ອນຈອດເຮືອໂລພີ່ນ້ອງ ເຮືອເລວ. ມີຮ້ານອາຫານ ໂອ້ ທ່ອງທ່ຽວເໝາະສົມພີ່ນ້ອງ. ຢູ່ນີ້ມີບ້ານພັກພ້ອມ ຕ້ອນຮັບແຂກທາງໄກໄທທາງອື່ນ ບໍ່ວ່າຢູ່ໃນ ແລະກໍຕ່າງປະເທດ ເພິ່ນຕ້ອນຮັບພີ່ນ້ອງ. ນີ້ ມີໂອກາດເຊີນຊວນພີ່ນ້ອງມາທ່ຽວຂົວທະລັງ. ງາມເລີຍພີ່ນ້ອງເດີ ພີ່ ຕາເວັນກຳລັງເລີ່ມອອກພີ່ນ້ອງ. ຕອນນີ້ເວລາ 7 ໂມງພີ່ນ້ອງ 7 ໂມງເຄິ່ງ. ມາຊົມຂົວທະລັງ ມີຫາດ ມີເກາະ ມີດອນພີ່ນ້ອງ ຜູ້ ນີ້ລະ ມີເຮືອມຸງຫຼັງຄາພີ່ນ້ອງ ມາເບິ່ງ ເຮືອໃຫຍ່ ເຮືອເລວ ມີບ່ອນປ້ອມຍາມພີ່ນ້ອງ ລປພ ເພິ່ນຍາມຢູ່. ຈຸດທ່ອງທ່ຽວເໝາະ ມີເຮືອແລ່ນໃສ່ເບັດໃສ່ມອງ. ມາເກັບພາບ ພາບງາມໆ. ໂອ້ຍ ຝຣັ່ງມັກພີ່ນ້ອງ ຜູ້ ບ່ອນນັ່ງຊົມວິວ ຮ້ານໂຟຊີ ນັ່ງຊົມວິວ ມີຮ້ານອາຫານຢູ່ຫັ້ນນະ ມີຮ້ານອາຫານ ເຮືອນພັກ. ມີເຮືອໄປທ່ອງທ່ຽວ. ເຊີນຊວນເດີພີ່ນ້ອງເດີ ຖ້າຢາກມາທ່ອງທ່ຽວ ກະຂໍເຊີນຊວນມາໄດ້ພີ່ນ້ອງ. ການທຳມາຫາກິນ ວິວສວຍງາມ. ໂອ້ ໄລຍະຂົວນີ້ບໍ່ຮູ້ຈັກແມັດພີ່ນ້ອງ ປະມານຢູ່ 300 ແມັດ ຄວາມຍາວ 300 400 500 ບໍ່ ກໍບໍ່ຮູ້ພີ່ນ້ອງ ບໍ່ແນ່ໃຈ. ອັນນັ້ນມັນເປັນເກາະເປັນດອນພີ່ນ້ອງ ເປັນເກາະເປັນດອນ ນ້ຳຖ້ວມ ນ້ຳອ້ອມເບິດ. ມື້ນີ້ເພາະວ່າແສງແດດມັນສ່ອງມາ ກ້ອງບໍ່ຢາກຊັດ. ພີ່ນ້ອງ ຊິພາຍ່າງໄປເບິ່ງວິວ. ໂອ້ ນ້ຳຂຶ້ນຫຼາຍປີນີ້ ປະມານນີ້. ເບິ່ງນຳກັນພີ່ນ້ອງ ໄປເບິ່ງເຮືອນ ເຂົາເຮັດເຮືອນນີ້. ເກັບພາບພາກນີ້ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ເກັບມາພາບ ສວຍງາມ ສວຍງາມພີ່ນ້ອງ. ມີເຮືອນພັກ ແຕ່ວ່າປີນີ້ນ້ຳຂຶ້ນສູງພີ່ນ້ອງ ຖ້ວມເລີຍພຸ້ນ ລິບພີ່ນ້ອງເອີຍ. ນ້ຳຖ້ວມ ນ້ຳຂຶ້ນແຮງ. ຈະພາຍ່າງໄປເບິ່ງ ຢູ່ພາກນັ້ນມີປ້ອມຍາມ ມີດ່ານພີ່ນ້ອງ ດ່ານຂອງທະຫານ ຍາມຂົວພີ່ນ້ອງ ວ່າເພິ່ນເຮັດດ່ານຍາມຂົວທະລັງ. ຖ້າຜູ້ໃດບໍ່ເຄີຍເຫັນ ກະຍິນດີຕ້ອນຮັບ ມາທ່ຽວມາຊົມພີ່ນ້ອງ. ມາພັກຜ່ອນກໍໄດ້ ມາເປັນຄອບເປັນຄົວກໍໄດ້ ເພາະວ່າມີບ່ອນເຮືອນພັກ ຫຼືວ່າບ່ອນບໍລິການ. ແຕ່ດຽວນີ້ບໍ່ມີບ່ອນກາງເຕັນພີ່ນ້ອງ ເພາະວ່ານ້ຳມັນຖ້ວມເບິດລະ. ມີແຕ່ມາເຊົ່າ ຈອງບ້ານພັກເພິ່ນ. ແຕ່ວ່າຢູ່ກາງເຕັນບໍ່ມີແລ້ວພີ່ນ້ອງ. ຖ້າວ່ານ້ຳລົດ ມາເປັນຄອບເປັນຄົວ ຢາກກາງເຕັນແບບນອນສ່ວນຕົວພີ່ນ້ອງ ກໍໄດ້ພີ່ນ້ອງ. ຢູ່ເກາະນ້ອຍໆໜຶ່ງກໍບ່ອນ ນີ້ດອນໂຕນີ້ ເປັນບ່ອນທ່ອງທ່ຽວ ນັກທ່ອງທ່ຽວມາຈະມັກກາງເຕັນຢູ່ຫັ້ນນອນພີ່ນ້ອງ ເພື່ອຊົມວິວນ້ຳເທີນ. ນີ້ແຫຼະ ເບິ່ງ ເອົາມາຍ່າງມາຮອດກາງຂົວແລ້ວພີ່ນ້ອງ ເພາະວ່າຢູ່ນີ້ໄປມັນກະເຄິ່ງ ເຄິ່ງແປະກັບບ່ອນຈອດລົດ ຈອດລົດຊົມວິວ ຊົມຂົວທະລັງ. ຄວາມກວ້າງກໍມີຢູ່ປະມານ 4 ແມັດ 4 ແມັດປາຍ 5 ແມັດພີ່ນ້ອງ. ຄວາມຍາວນີ້ 400 ແມັດ. ບໍ່ແນ່ໃຈ ບໍ່ຮູ້ຄັກ. ຢູ່ພຸ້ນມີປ້ອມຍາມ ມີດ່ານ ດ່ານຂອງທະຫານ. ບ່ອນເຮືອນໄຟຟ້າ. ພີ່ນ້ອງ ກະປະມານນີ້ ຖ່າຍພາບເກັບວິວສວຍໆງາມໆໃຫ້ພີ່ນ້ອງໄດ້ເບິ່ງ. ນີ້ລະ ໂອ້ ວິວ ໂອ້ ກວ້າງໃຫຍ່ໄພສານພີ່ນ້ອງ ອະລັງການຂະໜາດພຸ້ນ. ຕອນເຊົ້າໆ ງາມ ສະອາດງາມຕາ. ຖ້າວ່າມາທ່ຽວຊົມ ຢ່າລືມຢ່າພາດພີ່ນ້ອງ. ຖ້າບໍ່ໄດ້ໄຕ່ຂົວທະລັງ ຖືວ່າມາບໍ່ຮອດທະລັງພີ່ນ້ອງ. ມີລົດວິ່ງຜ່ານຂົວທະລັງ. ມາທ່ອງທ່ຽວກໍໄດ້ພີ່ນ້ອງ. ຖ້າວ່າຄົນໄທຢາກມາທ່ອງທ່ຽວ ກໍບໍ່ເປັນຫຍັງພີ່ນ້ອງ ຕິດຕໍ່ມາໄດ້ ຊິພາໄປເລາະຕາມເກາະຕາມດອນ ເພື່ອວ່າໄປເກັບພາບວິວງາມໆ ຕິດຕໍ່ມາທາງຂ້າພະເຈົ້າກໍໄດ້ພີ່ນ້ອງເດີ. ຖ້າວ່າຢາກໄປທ່ຽວໄປຊົມອ່າງນ້ຳເທີນ ອ່າງນ້ຳເທີນ 2 ກໍຕິດຕໍ່ມາຫາພີ່ນ້ອງ ຊິພາໄປ ຊິພາໄປທ່ຽວຕາມດອນ. ໄປທ່ຽວເບິ່ງພາບງາມໆ ເດັກນ້ອຍມາຊິດເບັດ ເດັກໆ ໄດ້ບໍ່? ບໍ່ໄດ້. ປະມານນີ້ພີ່ນ້ອງ ກໍຝາກຕິດຕາມ ແລະ ກົດໄລກົດແຊໃຫ້ແດ່ເດີ. ເດັກໆ ພີ່ນ້ອງ ຊິດເບັດ ຕຶກເບັດ. ປະມານນີ້ພີ່ນ້ອງ ຕິດຕາມ EP ຕໍ່ໄປ. EP ນີ້ຂໍກ່າວຄຳວ່າ ສະບາຍດີ.